ຄູອາຈານໂຮງຮຽນມັດທະຍົມສົມບູນລະຫານ້ຳ ເມືອງສອງຄອນ ມີຫ້ອງການຫຼັງໃໝ່ ພ້ອມອຸປະກອນຮັບໃຊ້ຄົບຊຸດ ພາຍຫຼັງອະດີດນັກຮຽນເຊິ່ງປັດຈຸບັນເປັນການນຳຂັ້ນສູງ ທີ່ໄດ້ລະດົມທຶນ 371 ລ້ານກີບເຂົ້າຊ່ວຍເຫຼືອ. ຄວາມກະຕັນຍູຕໍ່ບ້ານເກີດ, ຮູ້ບຸນຄຸນຕໍ່ໂຮງຮຽນທີ່ຕົນເຄີຍຮຽນ, ເຊິ່ງມີການລະດົມທຶນເຂົ້າຊ່ວຍເຫຼືອໃຫ້ມີໃບໜ້າໃໝ່, ແມ່ນແນວຄວາມຄິດອັນດີເລີດ, ເປັນແບບຢ່າງທີ່ນຳໜ້າ ທີ່ຫຼາຍຄົນໃນສັງຄົມຄວນປະຕິບັດ ເພື່ອສ້າງຄວາມຮັກແພງລະຫວ່າງຊາວບ້ານ, ຄູອາຈານ ແລະ ຜູ້ໃຫ້ທຶນ. ເຊິ່ງວຽກງານສຳຄັນນີ້ມີຂຶ້ນໃນວັນເສົາ ວັນທີ 30 ມີນາ, ເຊິ່ງທ່ານ ສົມດີ ດວງດີ ກຳມະການສູນກາງພັກ, ລັດຖະມົນຕີວ່າການກະຊວງແຜນການ ແລະ ການລົງທຶນ ໄດ້ເປັນເຈົ້າພາບໃນການມອບໂຄງການກໍ່ສ້າງຫ້ອງການຂອງໂຮງຮຽນມັດທະຍົມສົມບູນລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ ທີ່ໄດ້ຈາກການລະດົມທຶນຈາກເພື່ອນມິດ ແລະ ບໍລິສັດຈຳນວນໜຶ່ງ ເພື່ອມາດຳເນີນການກໍ່ສ້າງ. ໂດຍແມ່ນບໍລິສັດ BL ກໍ່ສ້າງເປັນຜູ້ຮັບເໝົາໂຄງການດັ່ງກ່າວ, ເຊິ່ງລົງມືກໍ່ສ້າງແຕ່ວັນທີ 1 ມັງກອນ ປີ 2013 ຮອດວັນທີ 26 ມີນາ ການກໍ່ສ້າງໄດ້ສຳເລັດ 100 ສ່ວນຮ້ອຍ. ມູນຄ່າການກໍ່ສ້າງມີທັງໝົດ 215 ລ້ານກີບ, ລວມທັງຕິດຕັ້ງໄຟຟ້າແລ້ວເປັນມູນຄ່າ 219 ລ້ານກີບ. ລັກສະນະຂອງອາຄານຫ້ອງການໂຮງຮຽນມັດທະຍົມສົມບູນລະຫານ້ຳ ເປັນອາຄານຊັ້ນດຽວ, ໂຄງສ້າງເຮັດດ້ວຍເບຕົງເສີມເຫຼັກ, ຝາກໍ່, ຫຼັງຄາມຸງດ້ວຍກະເບື້ອງ, ໂຄງໄມ້ເນື້ອແຂງ, ປະກອບມີສີ່ຫ້ອງຮັບໃຊ້, ໃນນີ້ມີຫ້ອງໂຖງ, ຫ້ອງເຮັດວຽກຂອງຄະນະອຳນວຍການ, ຫ້ອງຊັງເຄື່ອງ ແລະ ຫ້ອງນ້ຳສອງຫ້ອງ. ຂະໜາດຂອງອາຄານກວ້າງ 7 ແມັດ 50, ຍາວ 12 ແມັດ. ການລະດົມທຶນຈາກເພື່ອນມິດ ແລະ ບໍລິສັດຈຳນວນໜຶ່ງ ເພື່ອຈັດຕັ້ງປະຕິບັດໂຄງການໃນຄັ້ງນີ້ ໄດ້ທັງໝົດ 371 ລ້ານກີບ, ແຕ່ເງິນສົດຍັງເຫຼືອຈາກການລະດົມ 100 ກວ່າລ້ານກີບ, ເຊິ່ງຈະໄດ້ສະໜອງເປັນວັດຖຸໃຫ້ໂຮງຮຽນດັ່ງກ່າວອີກ, ອີງຕາມສິ່ງຂາດເຂີນ. ພ້ອມນີ້ຍັງໄດ້ມອບເງິນສົດ 8 ລ້ານກີບໄວ້ໃຫ້ໂຮງຮຽນບໍລິຫານຕໍ່ໜ້າ. ຈາກນີ້ ທ່ານ ສົມດີ ດວງດີ ຍັງໄດ້ມອບຄອມພິວເຕີ ແລະ ອຸປະກອນການຮຽນການສອນນຳອີກ. ສ່ວນທ່ານຮອງສາດສະດາຈານ ດຣ. ຄຳຜາດ ໂສລິນພູມີ ລັດຖະມົນຕີຊ່ວຍວ່າການກະຊວງກະສິກຳ ແລະ ປ່າໄມ້ ນອກຈາກມອບເງິນປະກອບ 8 ລ້ານກີບແລ້ວ, ຍັງມອບອຸປະກອນກິລານຳອີກ, ລວມມີບານເຕະສອງໜ່ວຍ, ກະຕໍ້ ແລະ ບານສົ່ງຢ່າງລະສອງຊຸດ. ພ້ອມນີ້ ທ່ານ ສີທົນ ນັນທະລາດ ຫົວໜ້າພະແນກແຜນການ ແລະ ການລົງທຶນແຂວງສະຫວັນນະເຂດ ໄດ້ມອບໂຕະຫ້ອງປະຊຸມສີ່ໜ່ວຍ, ໂຕະຫ້ອງການສາມໜ່ວຍ, ໂຕະຕັ່ງຄອມສອງໜ່ວຍ, ຕັ່ງ 16 ໜ່ວຍ ແລະ ຕູ້ໃສ່ເອກະສານສອງໜ່ວຍ, ມູນຄ່າ 11 ລ້ານກີບ ໃຫ້ໂຮງຮຽນມັດທະຍົມສົມບູນລະຫານ້ຳ ເພື່ອປະກອບໃສ່ຫ້ອງການຫຼັງໃໝ່ໃຫ້ຄົບຊຸດ. ນອກຈາກນີ້, ເງິນທີ່ໄດ້ຈາກການລະດົມທຶນຍັງໄດ້ທາສີຕິດຕັ້ງພັດລົມຫ້ອງລະສາມໜ່ວຍ ໃຫ້ໂຮງຮຽນສອງຫຼັງ, ມູນຄ່າ 16 ລ້ານກີບ ເພື່ອໃຫ້ຄູ ແລະ ນັກຮຽນມີອາກາດທີ່ດີໃນການສິດສອນຮ່ຳຮຽນ, ເຊິ່ງບໍ່ເຄີຍມີມາກ່ອນໃນປະຫວັດສາດ 80 ປີ.